ຫົວໂຂກສົກກະປົກແທ້ອີກແລ້ວ. ອີສານຄືຄົນ ຢູ່ໄທກໍໃສ່ເບິດໂຕ. ໂອ້ ບໍ່ໄດ້ ບໍ່ໄດ້ຈ້ະ. This is the cherry. ສະບາຍດີທຸກຄົນ. ຕອນນີ້ເນາະ ເປັນໂອກາດດີທີ່ຄວາມມືດຂອງເຮົາໄດ້ມາພົບພໍ້ໜ້າກັນ ແລະກໍໄປຫາຂອງຢູ່ຂອງກິນມາສັນກັນໃນຕອນເພນ. ໂອເຄ. ແຊບ. ມົດແດງສົມກັນໄປ. ລ້ຽວ ລ້ຽວ. ຄັນບໍ່ດັງ ເຮົາຄວນກິນແບບວ່າ ມື້ນີ້ວັນອາທິດ ມັນບໍ່ແມ່ນວັນພະຫັດ. ໂຕນີ້ເຮົາ ຫອຍເຊີຣີ ມັນເປັນຫອຍທີ່ແບບວ່າມີຕາເນາະທຸກຄົນເນາະ ຄວນແກະຕາມັນອອກ ເພາະວ່າໃນຕາມັນອາດຈະມີຂີ້ຕົມແຝງຢູ່. ຂີ້ຕົມນີ້ມັນກິນບໍ່ໄດ້ ໃນການ ເຮົາບໍ່ກິນມັນຊິເມົາ. ເຮົາບໍ່ແກະ ເຮົາບໍ່ແກະ. ອັນຫຍັງວະ ນີ້. ຄລິບໜ້າໃຫ້ຕາກ້ອງສະແດງເດີ. ນີ້ຕາກ້ອງຊີມ. ໂຄດໜັກເລີຍເຮີ້ຍ. ໜັກຫອຍບໍ່? ໜັກໄໝມຶງນີ້ແຫຼະ. ນີ້ຄືຫຍັງ? ກິນເລີຍ. ກ້ອງກູບໍ່ນີ້? ຂີ້ເດກະມູນຄວາມມືດນີ້ຫວ່າ. ໂອ້ ແຊບ. ແລ້ວ ບໍ່ຢາກຫຼິ້ນ. ເລຍໆ ເລຍໆ. ຕຳບັກຫຸ່ງນີ້ບໍ່ຢາກໃຫ້ເວົ້າເຖິງ. ແຊບ ເຄັມ ຈາງ. ເລຍໆ ເລຍໆ. ເຮີ້ຍ ແມ່ນ້ຳຍັງ ກິນກັບພວກເຮົາບໍ່ຕ້ອງຖາມເຖິງຄວາມສະອາດ. ອັນນີ້ຫອຍເຊີຣີ ອັນນີ້ເຮົາໄປງົມມາຈາກທະເລສີຊົມພູ ຢູ່ປະເທດອອສເຕຣເລຍເນາະ. ເຮົາໄດ້ເດີນທາງໄປ. ແມ່ນບໍ່? ແມ່ນໆ. ແມ່ນແລ້ວ. ກູສຶກສາມາ. ອອສເຕຍ ອອສເຕຍ ອອສເຕຣເລຍ ອອສເຕຣເລຍ. ອອສເຕຣເລຍ. ຫອຍຂອງພໍ່ເຖົ້າສົມປຽງ ລາວອາໄສຢູ່ປະເທດອອສເຕຣເລຍ. ໜອງຂອງລາວແມ່ນໜອງປະເທດສີຊົມພູ ເສີດເຂົ້າເບິ່ງໂລດໃນກູເກີນນະ. ເປັນໜອງຂອງພວກເຮົາເອງແຫຼະ. ເຮົາລ້ຽງຫອຍໄວ້ ຫອຍເຊີຣີ. ນີ້ນະທຸກຄົນ ແຈ່ວ ມຶງຄວນກິນຫອຍໂຂງເຮີ້ຍ ແຈ່ວຊີຟູດ. ບໍ່ແມ່ນ ໜັກ ກູນັ່ງໄວ້ທີ່ຫອຍກູນີ້. ແມ່ນຫອຍໂຂງເຊີ. ດີຄຳ ລຸຍ. ບໍ່ ບໍ່ ບໍ່. ເຕັມບາຍ ເກີນຈິງ ເກີນຈິງ. ຊ່ວງໜ້າຊິເຕີມນ້ຳ. ສະບາຍດີພີ່ນ້ອງປ້ອງປາຍ ເຂົ້າສູ່ລາຍການອີສານພາສວບ. ມື້ນີ້ຫອຍເຊີຣີຄືເກົ່າພີ່ນ້ອງເອີຍ ຄືເກົ່າ ໄປບໍ່ໄດ້ແລ້ວ. ກອບເດີ ເຮົານັບຖືເປັນໄອດອລ. ຕ້ອງເບິ່ງຫອຍມັນຈົນຈ່ອຍ. ເຮົາບໍ່ເຄີຍກອບຂອງອື່ນໂດນ. ທຸກຄົນ ພວກເຮົາບໍ່ຄ່ອຍແບບວ່າຈະໂສໂຄກປານໃດເດີ. ພວກເຮົາ ຄວາມມືດທຸກຄົນນະ ເປັນຄົນທີ່ສະອາດ ໂຄດສະອາດ ແບບວ່າໂຄດສະອາດເລີຍ. ກິນຢູ່ເຮົາຕ້ອງສະອາດ ຊີວິດປະຈຳວັນຂອງຄົນເຮົາອະ. ໂຄດສະທຸນ. ທຳມະດາດອກບໍ່ຈັນເຊື່ອ ເບິ່ງແຕ່ໄມ້ຈິ້ມຫອຍກູກໍພໍແຮງອະ. ເຊຟ ເຊຟ. ເອີ ກູແຊບ. ຄົນເຮັດແຈ່ວກໍແຊບແບບແຈ່ວນີ້ແຫຼະ. ຊ້າໆ ຊ້າໆ. ແຊບບໍ່? ແຊບ. ນີ້ຄືເຊຟເນາະ ເຊຟປະຈຳວົງ. ຄວນ. ຫອຍນີ້ເນາະ ຖ້າໃຜຢາກຊື້ ທັກເຂົ້າມາໂລດໃນເພຈຄວາມມືດນະ. ບໍ່ມີຂາຍ. ບໍ່ຂາຍດອກ ຊິເອົາໄປໃຫ້ກິນຟຣີ. ຊິລ້ຽງຂາຍແລ້ວບັດນີ້. ບອກປ້າເຕີມຈົກໜອງ ລ້ຽງຫອຍ ລ້ຽງປາດີກວ່າມັ້ງ ສົ່ງອອກຕ່າງປະເທດ. ປວດ ປວດ ປວດ. ເຂົາຊິເດີບຕິດຕາມກູເລີຍ. ກູຫາຫອຍຈິ້ມກ່ອນ. ມີການເລືອກຕາຍ. ໂອ້ຍ ເຮຍ. ແຊບຈັດ. ພວກມຶງແບບສຸກ ແບບສະຕາຍ ເອີ ໄດ້ເລື່ອງເລີຍ. ຫານີ້ເລີຍ ກິນມັນລອຍ ລອຍ ກິນລອຍ. ເກັກ ເກັກ ເກັກ. ບໍ່ ເອີວ່ະ ຈັດ ຈັດ ດີຫຼາຍ ປາດຸກກໍຊື້. ຖອນຫຍ້າມັນ ເພງມາແລ້ວກໍບໍ່ໄດ້ເບຍ. ໂອ້ໂຫ ແທງຕາກູເລີຍ. ທີ່ມັນເນໃສ່ໜ້າກູນີ້ ໄດ້ລະ. ເອົາລະທຸກຄົນ ຄລິບນີ້ກໍຂໍລາເທົ່ານີ້ກ່ອນເນາະ. ຖ້າໃຜມັກຄລິບນີ້ກໍກົດໄລກົດແຊແດ່. ເບິດເທົ່ານີ້ແຫຼະ. ມື້ໜ້າຊິເຮັດອີກ ຄັນວ່າທຸກຄົນມັກຄລິບໃດນີ້ ກົດລົງຄອມເມັນ ຊິເຮັດຄລິບເບິ່ງ. ບໍ່ມີໃຜເຂົ້າໃຈ ໃຫ້